ສະບາຍດີ, ມື້ນີ້ເຮົາຈະມາແນະນຳສະເໜີບົດລະຄອນທີ່ມີຊື່ວ່າ ການຈັດສັນຂີ້ເຫຍື້ອໃນຊີວິດປະຈຳວັນ, ເຊິ່ງຈະເປັນຈັ່ງໃດນັ້ນ ຂໍໃຫ້ທ່ານຕິດຕາມຮັບຊົມ ແລະ ຮັບຟັງໄດ້. ວິດີໂອນີ້ສ້າງຂຶ້ນເພື່ອຄວາມໃຫ້ບັນເທີງ ແລະ ໃຫ້ຄວາມຮູ້ຄວາມຄິດ, ຈິດໃຕ້ສຳນຶກ ເພື່ອໃຫ້ທຸກຄົນຫັນມາຮັກສາຄວາມສະອາດຊ່ວຍກັນ. ສະບາຍດີ, ນ້ອງເອງມີຊື່ວ່າ ທ້າວແຕ້ງ ໂພທິມາດ, ປັດຈຸບັນສຶກສາຮ່ຳຮຽນຢູ່ວິທະຍາໄລສິລະປະສຶກສາ ລະບົບ 2+2 ປີ 2 ຂອງສາຍດົນຕີ. ມື້ນີ້ເຮົາຈະພາໄປເບິ່ງການແຍກປະເພດຂີ້ເຫຍື້ອຂອງວິທະຍາໄລສິລະປະສຶກສາເຮົາ ວ່ານັກສຶກສາເຮົາແມ່ນພາກັນແຍກແບບໃດ ແລະ ແບ່ງອອກເປັນຈັກປະເພດ. ເຮົາໄປເບິ່ງກັນເລີຍ. ນີ້ກໍຄືພາຫະນະຂອງເສດຂີ້ເຫຍື້ອ. ໂດຍໃນຕອນນີ້ເຮົາກໍມາຮອດສະຖານທີ່ການຄັດແຍກຂີ້ເຫຍື້ອຂອງວິທະຍາໄລສິລະປະສຶກສາເຮົາແລ້ວ ວ່າຈະເປັນແນວໃດ, ເຮົາໄປເບິ່ງການຄັດແຍກຂີ້ເຫຍື້ອຂອງນັກສຶກສາໄດ້ເລີຍ. ສະບາຍດີ. ໂດຍ ສະບາຍດີ. ເອົ້າ ຄືວ່າພາກັນເຮັດຫຍັງ ຄືມັນເປັນສິ່ງເສດຂີ້ເຫຍື້ອຫຼາຍແທ້ ຈັກເສດແກ້ວ ເສດເຈ້ຍ ເສດອີ່ຫຍັງຕ່າງໆ. ອໍ ຈຳພວກນີ້ກໍແມ່ນພວກເຮົາກຳລັງຄັດແຍກເກັບຂີ້ເຫຍື້ອທີ່ວ່າແຕ່ລະປະເພດ ແຕ່ລະປະເພດທີ່ເຮົາຄັດຈ້ອນກັນມາ ວ່າບໍ່ວ່າຈະເປັນຂອງແຂງ ຂອງແຫຼວ ອາຫານ ຫຼືວ່າສິ່ງເສດເຫຼືອທີ່ເຮົານຳໃຊ້ໃນຊີວິດປະຈຳວັນ ບໍ່ວ່າແກ້ວບໍ ແກ້ວນ້ຳເປັບຊີ ຫຼືວ່ານ້ຳແດງນ້ຳຂຽວທີ່ເຮົານຳໃຊ້ກັນໃນຊີວິດປະຈຳວັນນີ້ ເອົາມາ ແບບວ່າເຂົາເຈົ້າເອົາມາຖິ້ມທົ່ວໄປເລີຍເນາະ ຊະຊາຍ ແບບວ່າເຮົາຈະບໍ່ ແບບວ່າເຮົາຈະບໍ່ຖິ້ມຊະຊາຍ ແບບວ່າເຮົາຈະບໍ່ຖິ້ມແບບໃຫ້ມັນປະປົນກັນ ເພາະວ່າເຮົາຕ້ອງໄດ້ຄັດແຍກແຕ່ລະປະເພດ ເພາະວ່າຄັນສົມມຸດວ່າພວກເຮົານີ້ເອົາແບບວ່າແຕ່ລະຢ່າງນີ້ທີ່ເຮົາຄັດແຍກໄວ້ມື້ນີ້ມາປະສົມປະປົນກັນ ມັນຈະເກີດໃຫ້ວ່າ ມັນຈະບໍ່ຮູ້ວ່າແຕ່ລະປະເພດນີ້ເຮົາຈະໃຊ້ແນວໃດ ຄຸນຄ່າຂອງມັນແນວໃດ. ໂດຍ ກ່ອນທີ່ວ່າເຮົາຈະໄປເຂົ້າວຽກກັນ ແມ່ນເຮົາຂໍໃຫ້ນາງແນະນຳຊື່ກ່ອນເນາະ ວ່ານາງຊື່ຫຍັງ ແລ້ວກະປັດຈຸບັນສຶກສາຮ່ຳຮຽນປີໃດແລ້ວ? ໂດຍ ນ້ອງເອງມີຊື່ວ່ານາງ ໜູນິກ ໄຊຍະລາດ. ປັດຈຸບັນນ້ອງເອງກຳລັງສຶກສາຮ່ຳຮຽນຢູ່ວິທະຍາໄລສິລະປະສຶກສາ ລະບົບ 12+2 ປີທີ 2 ຂອງສາຍດົນຕີເຈົ້າ. ໂດຍ ກ່ອນທີ່ເຮົາຈະມາເຂົ້າວຽກ ກະເຮົາຈະສອບຖາມກ່ອນເນາະວ່າ ເຮົາຢາກຮູ້ວ່າທາງວິທະຍາໄລສິລະປະສຶກສາເຮົາ ນັກສຶກສາເຮົາແມ່ນພາກັນໄດ້ຄັດແຍກຂີ້ເຫຍື້ອອອກເປັນຈັກປະເພດ ແລ້ວກະແຕ່ລະປະເພດນັ້ນມັນມີຄຸນປະໂຫຍດ ແລ້ວກະໃຫ້ໂທດແກ່ທຸກຄົນແນວໃດເນາະ ຂໍໃຫ້ນາງ ໜູນິກ ອະທິບາຍ. ໂດຍ ທາງໂຮງຮຽນຂອງພວກເຮົາກໍຈະໄດ້ແບ່ງເສດຂີ້ເຫຍື້ອແຕ່ລະປະເພດອອກມາເປັນສີ່ປະເພດ ຄື ຈະເປັນກະຕຸກນ້ຳດື່ມ, ສອງ ຈະແມ່ນເສດແກ້ວ, ສາມ ຈະແມ່ນປະເພດຖົງຢາງພລາສຕິກ ຫຼືວ່າເສດອາຫານທີ່ນຳໃຊ້ໃນຊີວິດປະຈຳວັນ ແລ້ວກໍໃບໄມ້ແຫ້ງທີ່ວ່າຕົກຫຼົ່ນອອກຈາກຕົ້ນມັນມາ. ຊະນິດທີ່ ປະເພດທີ່ວ່າ ປະເພດທີສີ່ ຈະແມ່ນປະເພດທີ່ວ່າສິ່ງທີ່ເປັນອັນຕະລາຍ ບໍ່ວ່າຈະເປັນກ່ອງສີ, ກ່ອງກາວ ຫຼືວ່າກ່ອງນ້ຳມັນແອັດຊັງ. ເຈົ້າ. ອໍ ໂດຍ ຈັ່ງຊັ້ນເຮົາຢາກໃຫ້ນາງ ໜູນິກ ອະທິບາຍວ່າ ສີ່ປະເພດນີ້ແມ່ນເຮົາຄັດແຍກແນວໃດແດ່ເນາະ ທີ່ວ່າຈະເອົາມານຳໃຊ້ຣີໄຊເຄິນໃໝ່ ແລ້ວກະສິ່ງອັນຕະລາຍແມ່ນເອົາໄປເຮັດແນວໃດແດ່? ໂດຍ ຕໍ່ໄປກໍຈະແມ່ນການຄັດແຍກຂີ້ເຫຍື້ອຂອງພວກເຮົານີ້ ກໍຈະແມ່ນແຕ່ລະປະເພດນີ້ ພວກເຮົາຈະແບ່ງໄວ້ເປັນທີລະຫຸ້ງ ທີລະຫຸ້ງເນາະ ເພາະວ່າແຕ່ລະປະເພດນີ້ມັນຈະເປັນແບບວ່າແຕ່ລະຢ່າງມັນຈະບໍ່ໄດ້ຄືກັນເນາະ ກໍໄປເບິ່ງກັນໄດ້ເລີຍວ່າມັນຈະເປັນແນວໃດ. ເຈົ້າ ຈັ່ງຊັ້ນເຮົາໄປເບິ່ງກັນໄດ້ເລີຍ. ໂດຍ ໂຕນີ້ກໍຈະແມ່ນປະເພດຕຸກນ້ຳດື່ມ ບໍ່ວ່າຊະນິດນ້ອຍ, ຊະນິດໃຫຍ່, ຊະນິດກາງ, ທຸກໆຊະນິດ ພວກເຮົາຈະໄດ້ມາລວມໆກັນໄວ້ນີ້ ເພື່ອຈະເປັນຫຸ້ງອັນດຽວ ອັນໜຶ່ງອັນດຽວກັນ ເພາະວ່າຕຸກນ້ຳດື່ມນີ້ຈະເປັນຕຸກນ້ຳດື່ມທີ່ວ່າ ພວກເຮົາຈະນຳເອົາມາໃສ່ໄວ້ນຳກັນຫຼາຍໆ ແລ້ວກໍເວລາເຕັມຫຸ້ງແລ້ວ ເຮົາຈະສະສົມໄວ້ເພື່ອໃຫ້ມັນຫຼາຍໆ ແລ້ວກໍຈະໄດ້ນຳເອົາໄປຂາຍ ຊຶ່ງວ່ານຳເອົາໄປຂາຍແລ້ວໄດ້ເງິນມາ ເຮົາຈະບໍ່ໄດ້ເອົາໄປໃຊ້ແນວອື່ນ ເພາະວ່າເງິນສ່ວນນີ້ ໃນຫາກສ່ວນນີ້ ພວກເຮົາຈະນຳເອົາມາໝູນໃຊ້ໃນຊີວິດປະຈຳວັນ ເຊັ່ນວ່າເຮົາຈະໄປຊື້ອຸປະກອນໃນການອອກແຮງງານບໍ ເຊັ່ນ ໄມ້ກວາດ, ກະຕ່າ, ຖົງຢາງດຳ, ໄມ້ຫູຫື່ນ, ນ້ຳຢາຫູຫື່ນ ເພື່ອໃຊ້ໃນການອະນາໄມຂອງໂຮງຮຽນເຮົາ. ໂດຍ ຕໍ່ໄປກໍຈະແມ່ນປະເພດທີ່ວ່າເປັນເສດແກ້ວ ວ່າຈະເປັນແນວໃດ ໄປເບິ່ງກັນໄດ້ເລີຍວ່າ ເຈົ້າ ໄປເບິ່ງກັນໄດ້ເລີຍ ເຮົາຄັດແຍກໄວ້ຈັ່ງໃດ. ໂດຍ ໂຕນີ້ກໍຈະແມ່ນປະເພດທີ່ວ່າ ເອີ້ນວ່າເສດແກ້ ຈະເປັນແກ້ວເປັບຊີບໍ ນ້ຳແດງ ຫຼືວ່ານ້ຳຂຽວທີ່ເຮົານຳໃຊ້ກິນໃນຊີວິດປະຈຳວັນ ທີ່ວ່າກໍຕ້ອງໄດ້ນຳເອົາມາຖິ້ມໄວ້ຊະຊາຍ ເພາະວ່າສົມມຸດວ່າຄັນເຮົາຖິ້ມໄວ້ຊະຊາຍ ເວລາເຮົາຈະບໍ່ໄດ້ຄັດແຍກ ຫຼືວ່າເຮົາບໍ່ໄດ້ເກັບ ກໍຈະເກີດໃຫ້ມີການແຕກ ຫຼືວ່າການໝຸ່ນ ເພື່ອວ່າປ້ອງກັນທີ່ວ່າເຮົາຍ່າງມາ ເວລາການເດີນເຮົາຊິມີແກ້ວ ມັນກໍເວລາເຮົາຍ່າງມາ ມັນຈະແບບວ່າຢຽບແລ້ວຈະເປັນອັນຕະລາຍຕໍ່ເຮົາ. ໂດຍ ເພາະວ່າສົມມຸດວ່າເຮົາເອົາໄວ້ແບບທຳມະຊາດເລີຍຊີ້ ແຕ່ວ່າມີຄົນມາທຸບ ຫຼືວ່າມາທັບໃຫ້ມັນແຕກ ເວລາເຮົາຫຼິ້ນກິລາ ຫຼືວ່າຫຼິ້ນຫຍັງຢູ່ກາງເດີ່ນເນາະ ເວລາເຮົາຢຽບມັນກໍຈະເກີດອັນຕະລາຍຕໍ່ເຮົາໄດ້ ວ່າເປັນບາດເປັນແຜ. ແລ້ວກໍອີກຢ່າງໜຶ່ງກໍສິ່ງທີ່ສຳຄັນກໍຄື ເຮົາສະສົມໄວ້ໄດ້ຫຼາຍ ແລ້ວເຮົາກໍຈະນຳເອົາໄປສົ່ງໂຮງງານທີ່ເຂົາເຈົ້າຕ້ອງການຊື້ໃນປະເທດນີ້ໂດຍສະເພາະ ເພື່ອຈະນຳເອົາໄປຜະລິດ ຫຼືວ່າຣີໄຊເຄິນໃໝ່ ນຳມາໃຊ້ໃໝ່ໃນຊີວິດປະຈຳວັນ ເພື່ອມາໝູນໃຊ້ໃຫ້ໃຊ້ກ່ຽວກັບການບໍລິໂພກ ໃຫ້ມັນເໝາະສົມຕໍ່ການນຳໃຊ້ຂອງໃນສັງຄົມເຮົາ. ອໍ ໂດຍ. ຕໍ່ໄປກໍຈະແມ່ນການຄັດແຍກຂີ້ເຫຍື້ອປະເພດທີ່ວ່າເປັນຖົງຢາງພລາສຕິກ ຫຼືວ່າເສດອາຫານ ເສດໃບໄມ້. ເຈົ້າ ເຮົາເບິ່ງກັນໄດ້ເລີຍເນາະ. ໂດຍ ໂຕນີ້ກໍຈະແມ່ນກ່ຽວກັບຖົງຢາງພລາສຕິກ ຫຼືວ່າເຈ້ຍ A4 ທີ່ເຮົາໃຊ້ໃນຊີວິດປະຈຳວັນວ່າ ບໍ່ວ່າຈະເປັນໃຊ້ໃດໆ ເຮົາກໍຕ້ອງໄດ້ໃຊ້ເຈ້ຍ ຫຼືວ່າຖົງຢາງເນາະ ເພາະວ່າການກິນອາຫານບໍ ແຕ່ລະປະເພດ ວ່າບໍ່ວ່າຈະເປັນອາຫານທີ່ວ່າ ຊະນິດທີ່ວ່າເຮົາໄດ້ໃຊ້ຖົງຢາງ ນຳມາໃຊ້ຖົງຢາງ ແລ້ວກໍເຮົາແບບວ່າເຮົາກິນແລ້ວເຮົາບໍ່ໄດ້ເອົາໄປໃສ່ຖັງຂີ້ເຫຍື້ອ ວ່າເຂົາເຈົ້າເອົາໃສ່ໄວ້ແບບຖິ້ມໄວ້ເດີ່ນຊະຊາຍ ເຮົາກໍຕ້ອງໄດ້ມາເກັບຄັດແຍກເພື່ອເປັນລະບຽບຮຽບຮ້ອຍຂອງເດີ່ນໂຮງຮຽນຂອງເຮົາ ເພື່ອໃຫ້ມັນມີຄວາມສວຍງາມ. ບໍ່ວ່າຈະເປັນໃບໄມ້ຫຼົ່ນຕົກເຮ່ຍອອກຈາກຕົ້ນມັນມາ ສົມມຸດວ່າບໍ່ມີໃຜມາເກັບ ມັນກໍຈະຮົກເຮື້ອ ແບບວ່າເຮົາຕ້ອງຮັກສາຄວາມສະອາດຂອງທາງໂຮງຮຽນຂອງເຮົາເນາະ ໃຫ້ມັນມີຄວາມສະອາດສວຍງາມ ເຮົາກໍຕ້ອງເກັບມ້ຽນໃສ່ຖົງແນວນີ້ໄວ້ ເວລາເຕັມເຮົາກໍມັດປາກມັນແໜ້ນໆ ເພື່ອບໍ່ໃຫ້ມັນມີກິ່ນເໝັນອາຍອອກມາ. ແລ້ວພວກເຮົາກໍຈະນຳມັດໄວ້ແໜ້ນໆ ແລ້ວເຮົາຈະນຳເອົາໄປໃສ່ຖັງຂີ້ເຫຍື້ອທີ່ວ່າຈະເປັນຖັງໃຫຍ່ໆ ໄວ້ໃຫ້ພວກເຮົານຳໃຊ້ ວ່າຖົງຂີ້ເຫຍື້ອນີ້ເຮົາຈະນຳເອົາໄວ້ຖັງຫັ້ນ ເວລາຖັງເຕັມ ເຮົາກໍຈະນຳໃຫ້ລົດຖັງເກັບຂີ້ເຫຍື້ອມາເກັບໄປຖິ້ມ. ໂດຍ ຕໍ່ໄປກໍຈະເປັນປະເພດທີ່ວ່າ ສິ່ງທີ່ເປັນອັນຕະລາຍ ມັນຈະເປັນແນວໃດນັ້ນ ກໍໄປເບິ່ງກັນເລີຍວ່າມັນເປັນແນວໃດ. ເຈົ້າ ໂດຍ ເບິ່ງກັນໄດ້ເລີຍ. ປະເພດນີ້ກໍຈະແມ່ນປະເພດສິ່ງວ່າເປັນອັນຕະລາຍ ບໍ່ວ່າຈະແມ່ນກ່ອງສີ ກ່ອງກາວ ກ່ອງນ້ຳມັນແອັດຊັງ ສິ່ງທີ່ເປັນອັນຕະລາຍເຫຼົ່ານີ້ ແບບວ່າສົມມຸດວ່າເຮົາຖິ້ມໄວ້ຊະຊາຍ ມັນຈະເກີດແບບກິ່ນເໝັນ ກິ່ນຂິວ ແບບວ່າເຮົາຈະໄດ້ສູບລົມຫາຍໃຈ ແບບສູບລົມຫາຍໃຈເຂົ້າໄປ ມັນຈະມີກິ່ນຂິວຈຳພວກນີ້ ສິ່ງທີ່ເປັນອັນຕະລາຍເຫຼົ່ານີ້ເຂົ້າໄປໃນຮ່າງກາຍ ກໍຈະເຮັດໃຫ້ເກີດລະບົບການຫາຍໃຈຂອງພວກເຮົານີ້ເປັນພິດໄດ້. ສິ່ງທີ່ສຳຄັນກໍຄື ປະເພດສິ່ງທີ່ເປັນອັນຕະລາຍນີ້ ເຮົາບໍ່ຄວນຈະເຜົາ ບໍ່ຄວນຈະຈູດ ເຮົາຄວນຈະເອົາເກັບໃສ່ຖົງດຳນີ້ ແນວນີ້ ເຕັມໆແລ້ວ ເຮົາຈະນຳໄປສົ່ງໂຮງງານທີ່ເຂົາເຈົ້າຊື້ປະເພດນີ້ໂດຍສະເພາະ ເພື່ອໃຫ້ເຂົາເຈົ້ານຳໄປເຂົ້າໂຮງງານ ເພື່ອຜະລິດໃໝ່ ນຳໄປຣີໄຊເຄິນໃໝ່ ເພື່ອເຮັດຕົວໃໝ່ອອກມາ ໃສ່ອັນໃໝ່ອອກມາ ເພື່ອມານຳໃຊ້ໃນຊີວິດປະຈຳວັນ ເພື່ອໃຫ້ມັນພໍພຽງຕໍ່ຊີວິດປະຈຳວັນຂອງສັງຄົມທີ່ວ່ານຳໃຊ້ກັນຫຼາຍ. ເຈົ້າ. ເຈົ້າ ມາຮອດຕອນນີ້ການຄັດແຍກຂີ້ເຫຍື້ອຂອງວິທະຍາໄລສິລະປະສຶກສາເຮົາກໍເປັນທີ່ສຳເລັດຮຽບຮ້ອຍແລ້ວ. ດັ່ງນັ້ນເຮົາໄປຖາມຄວາມຮູ້ສຶກຂອງແຕ່ລະຄົນເລີຍ. ສະບາຍດີ. ສະບາຍດີ. ເຈົ້າ ເປັນແນວໃດເນາະ ການຄັດແຍກຂີ້ເຫຍື້ອມື້ນີ້ແມ່ນຮູ້ສຶກເປັນແນວໃດ? ຢາກໃຫ້ອະທິບາຍ. ຮູ້ສຶກວ່າຮ້ອນຫຼາຍ ແຕ່ວ່າພວກນ້ອງກໍພູມໃຈທີ່ໄດ້ມີກິດຈະກຳຮ່ວມໃນມື້ນີ້. ອໍ ໂດຍໆໆ ຂອບໃຈຫຼາຍໆເດີ. ເຈົ້າ ໄປຖາມຄົນຕໍ່ໄປເລີຍເດີ. ສະບາຍດີ. ໂດຍ. ເຈົ້າ ເປັນແນວໃດເນາະ ການຄັດແຍກຂີ້ເຫຍື້ອມື້ນີ້ ຮູ້ສຶກເປັນແນວໃດ? ຮູ້ສຶກວ່າພູມໃຈຫຼາຍເນາະ ທີ່ວ່າໄດ້ເຮັດເພື່ອສັງຄົມ ແລ້ວກະສິ່ງແວດລ້ອມ ເພື່ອບໍ່ໃຫ້ມີສິ່ງເປິເປື້ອນຫຼາຍກວ່ານີ້. ອໍ ໂດຍໆ ຂອບໃຈຫຼາຍໆເດີ. ເຈົ້າ ອັນນີ້ກໍແມ່ນການຄັດແຍກຂີ້ເຫຍື້ອຂອງວິທະຍາໄລສິລະປະສຶກສາເຮົາ. ນັກສຶກສາເຮົາມື້ນີ້ແມ່ນມີຄວາມພາກພູມໃຈຫຼາຍ ແລະກະມີຄວາມຮ່ວມມືຮ່ວມໃຈສາມັກຄີການຄັດແຍກຂີ້ເຫຍື້ອເນາະ. ແລ້ວເຮົາກໍໄປຖາມຄວາມຮູ້ສຶກຂອງຜູ້ກ່ຽວເລີຍວ່າເປັນແນວໃດ. ຮ່ວມໃຈ. ເຈົ້າ, ກ່ອນອື່ນເຮົາຂໍຖາມກ່ອນວ່າ ການຄັດແຍກຂີ້ເຫຍື້ອໃນມື້ນີ້ແມ່ນມີຄວາມຮູ້ສຶກແນວໃດ ແລະກະຢາກໃຫ້ນາງແນະນຳກ່ຽວກັບການຄັດແຍກຂີ້ເຫຍື້ອ ຢາກໃຫ້ທຸກຄົນຫັນມາຮັກສາຄວາມສະອາດແນວໃດເນາະ? ໂດຍ ໃນນາມຂອງຕົວນ້ອງເອງກໍມີຄວາມພາກພູມໃຈຫຼາຍທີ່ໄດ້ມີສ່ວນຮ່ວມເຂົ້າໃນການຄັດແຍກຂີ້ເຫຍື້ອໃນມື້ນີ້ ແລ້ວກໍຕາງໜ້າໝູ່ເພື່ອນໝົດທຸກຄົນ. ສຸດທ້າຍນີ້ກໍຂໍໃຫ້ເຊີນຊວນໃຫ້ໝູ່ເພື່ອນໝົດທຸກຄົນໃນສັງຄົມເຮົາ ເພື່ອຫັນມາຄັດແຍກຂີ້ເຫຍື້ອແຕ່ລະປະເພດ ແຕ່ລະປະເພດທີ່ນຳໃຊ້ໃນຊີວິດປະຈຳວັນ ບໍ່ວ່າຈະເປັນຂອງແຂງຂອງແຫຼວ ວ່າຖົງຢາງພລາສຕິກ ໃບໄມ້ ຫຼືວ່າກວດແກ້ວ ກວດທີ່ວ່າເຮົາໃຊ້ໄປແລ້ວ ບໍ່ຄວນຈະຖິ້ມຊະຊາຍ ເຮົາຄວນຄັດແຍກໄວ້ໃນແຕ່ລະຖົງ ແຕ່ລະຖົງ ເພື່ອໃຫ້ບ້ານເມືອງເຮົາມີຄວາມສວຍສົດງົດງາມ. ເຈົ້າ. ໂດຍ ມື້ນີ້ກະດີໃຈຫຼາຍເນາະ ທີ່ວ່າເຮົາໄດ້ມາສຳພາດກ່ຽວກັບການແຍກຂີ້ເຫຍື້ອຂອງວິທະຍາໄລສິລະປະສຶກສາເຮົາ ແລະກະນັກສຶກສາເຮົາໄດ້ໃຫ້ການຮ່ວມມືເປັນຢ່າງດີ ແລະກະສຸດທ້າຍນີ້ເຮົາກະຂໍຂອບໃຈຫຼາຍໆທາງນັກສຶກສາເຮົາ. ການຈັດເສດຂີ້ເຫຍື້ອກໍເປັນທີ່ສຳເລັດແລ້ວ. ເຈົ້າ, ອັນນີ້ກໍແມ່ນການຄັດແຍກຂີ້ເຫຍື້ອຈາກວິທະຍາໄລສິລະປະສຶກສາເຮົາ ແມ່ນຈະແບ່ງອອກເປັນສີ່ປະເພດ ຄື ໜຶ່ງ ແມ່ນປະເພດຕຸກນ້ຳດື່ມ, ສອງ ປະເພດເສດແກ້ວ, ສາມ ປະເພດຖົງຢາງ, ເສດອາຫານ ແລະ ໃບໄມ້, ສີ່ ແມ່ນປະເພດທີ່ເປັນອັນຕະລາຍ. ໂດຍດັ່ງນັ້ນ ເຮົາມາຟັງຄຳຄະຕິເຕືອນໃຈຈາກນ້ອງໆນັກສຶກສາເຮົາໄດ້ເລີຍ. ສັງຄົມຈະປອດໃສ ຖ້າທຸກຄົນຮ່ວມແຮງຮ່ວມໃຈກັນຮັກສາຄວາມສະອາດ. ເຢ້! ບົດລະຄອນກໍໄດ້ສິ້ນສຸດພຽງເທົ່ານີ້.